ຢູ່ແບບລຳບາກບ້າງ. ໃບໃຫຍ່ຢູ່ນະ. ເຂົ້າປ່າຄ່ະ ປ່າຈິງໆ ຕັດອອກບໍ່ນີ້. ກິນ ໄປກິນຕອນທ່ຽງໃຫ້ FC ເບິ່ງ ມັນກໍຢາກນຳແຫຼະ. ໂຢ ໄອ້ໄທເຂົ້າມາໄດ໋. ເອົາ ຄາຖ່າຍຄລິບຢູ່ ເອົາໂຈ້ໄວ້ກ່ອນ. ວ່າຊິກິນເຂົ້າລ້າໆ ບໍ່ໄດ້ກິນເຂົ້າລ້າໆເນາະ ມາເຮັດວຽກຄືເກົ່າ. ບອກໃຫ້ມາເບິ່ງສວນ ເພິ່ນມາເຮັດວຽກ. ຕອນບອກວ່າ ຕອນນີ້ເຮົາກໍເຂົ້າມາຮອດໃນແລ້ວ ມາກະມີແຕ່ເຫັນບ່ອນເພິ່ນດຸດນະທຸກຄົນ ເຮົາຍັງບໍ່ເຫັນວ່າເຂົາເອື້ອຍເພິ່ນຢູ່ໃສ. ເຮົາຊິລອງຂີ່ລົດເຂົ້າໄປໃນລອງເບິ່ງ ເພິ່ນອາດຈະໄປຢູ່ບ່ອນແຖວລົດດຸດພຸ້ນແຫຼະ. ໄປ. ເຮົາມາຜິດທາງທຸກຄົນ ເຮົາເຫັນແລ້ວພຸ້ນ. ໂອ້ ຢູ່ແຕ່ພຸ້ນ ພຸ້ນລົດເກັງຢູ່ພຸ້ນ. ເຮົາຊິງົລົດກ່ອນ. ໂອ້ ເຂົາເອື້ອຍເພິ່ນຢູ່ບໍ່ ລົດເກັງໄກໆຢູ່. າຊະນະ ຊິເອົາຢາງສຳຮອງມາພ້ອມແລ້ວ. ມາຊຸດໜ້າ ເອົາຢາງສຳຮອງມາພ້ອມ. ມັນຕ້ອງເອົາຢາງສຳຮອງມາພ້ອມ ກັນມັນຮົ່ວ. ປ້າ ມາຮອດຈົນໄດ້. ໃສ່ຄລິບໄວ້ນີ້ ນີ້ ສະບາຍດີ FC ເຈົ້າຂອງສວນເພິ່ນເຈີແລ້ວນີ້. ມາເຮັດສວນໃໝ່ກໍຢູ່ແຕ່ໃນພີ້. ແມ່ນ ເປັນກຳລັງປີງປ່າ. ຍັງບໍ່ໄດ້ແລ້ວບໍ່ດຸດນະ? ນະ ດຸດບໍ່ ກະຊ່ຳນີ້ແຫຼະ ມີແຕ່ຊິເຮັດຊິປຸກເຮືອນ. ເອົາ ອ້ອມເບິດເລີຍໃຊ່ບໍ່? ຄືວ່າ 7-8 ເຮັກຕາ ອ້ອມເບິດເລີຍ. ເຮັດປະມານ 4 ເຮັກຕາ. ຊິຕັ້ງເຮືອນຢູ່ໃສຊະ? ເອີ ເຂົ້າໄປໃນພຸ້ນ ໝ່ອງເພິ່ນກຳລັງໝາຍ ກຳລັງ. ໂອ້ ໃສເຈ້ແປງເພິ່ນຊະ? ຢູ່ພຸ້ນແຫຼະ. ໄປ ເຮົາຊິເຂົ້າໄປຫາເຈ້ແປງກ່ອນ. ກິນເຂົ້າປ່າເດີ ບັດນີ້ເດີ ພາມາກິນເຂົ້າປ່າ. ກິນເຂົ້າປ່າ. ອັນນີ້ທີມງານດຸດສວນບໍ່ແມ່ນຕິ? ເຮືອນທາງຊິຄຸມນີ້ແຫຼະ. ເອີ ບໍ່ໄດ້ປີ້ງປາໃໝ່. ໂອ້ ມີໜອງປາແລ້ວຊະບໍ່ນີ້ ຄືໄດ້ປີ້ງປາ? ມີຫັ້ນແຫຼະເວີຍ. ໜອງຢູ່ໃສໜອງນີ້? ໜອງຢູ່ຕະຫຼາດ. ເບິ່ງນ້ຳມັນພົດໆ ບໍ່ນີ້ບໍ່ແມ່ນລະປາໜອງ. ໜອງປາຕະຫຼາດ. ຈະມາອາລັນຊື້ຕຳບັກຫຸ່ງ. ອາລັນຍັງຢູ່ສວນພຸ້ນ. ເອີ ອາລັນກໍຊິຮູ້ຢູ່ບໍ່ ຢູ່ບ່ອນຢູ່ນີ້? ເຫັນເຈົ້າຂອງສວນນີ້. ເຈົ້າຂອງສວນບໍ່ຮູ້ສວນນີ້. ວ້າ ເຈ້ແປງ ໃສເຈ້ແປງຫະ? ກຳລັງເຄຍພື້ນທີ່ຢູ່ນີ້. ໂອ້ ລົດນີ້ຄືວ່າເຊົາໃຊ້ງານແລ້ວ ຍັງໃຊ້ຢູ່. ໂອ້ ໃຊ້ໄດ້ຢູ່ນະ ເຫັນວ່າ. ໂອ້ ເປັນວຽກເປັນງານ. ລົດໂຕນີ້ແຫຼະເໝາະສຸດແຫຼະ. ແມ່ນ ມາໃຊ້ນະ. ປະທຸປະທາໄດ້ ເຫັນວ່າລາວຂີ້ຮ້າຍ ແຕ່ລາວເປັນປະໂຫຍດຫຼາຍ ຫຼາຍ ຂີ່ລຸຍເລີຍ ບໍ່ຢ້ານໂຕກນະ. ດຽວວ່າຈະໃຫ້ເຂົາເບິ່ງ. 2 ປີແລ້ວບໍ່ໄດ້ເຫັນກັນ. ເອົາບ່ອນຫົວໂນນີ້ລະບໍ່ ອັນດິນນະ? ໂຕນີ້ໃຫ້ມັນຊິເປັນໜ້າບ້ານ ເຫັນບໍ່ ໜ້າບ້ານເຮົາ. ໂອ້ ເອົາໄວ້ເຮັດປວກອອກອີກລະ. ເອີ ມັນຊິລັກສະນະແບບຄືຢູ່ບ້ານສວນໂຕນັ້ນ. ເປັນເອກະລັກຂອງສວນເນາະ ມັນຕ້ອງມີເຫັດປວກ. ໂຕນີ້ມັນຈະເປັນໜ້າບ້ານເຮົາ ຈະມີອັນນີ້ ມັນຈະເປັນສາລາແທນ. ນີ້ຈະຫາປະທານ. ບໍ່ວ່າເຈ້ແປງອັນຮຽນອອກແບບມາລະ. ໂອ້ ພຸ້ນລະເດ້ ເພິ່ນ ມີແຕ່ດຶງຊ່ອຍຊື່ໆຕິເຈ້ແປງ. ກວດເດີ ກວດເດີ. ເອົາເລີຍ ກວດເດີ ກວດເດີ. ສາລາ ເຮັດຫຍັງອັນນີ້ຫະ? ສາລາ 7 ຄູນ 21 ໃຫຍ່ກວ່າໂຕຢູ່. ປາໂຕ ສາລາບໍ່ ຫຼືເຮືອນ? ສາລາຊື່ໆນະ. ມັນຊິກາຍເປັນວັດໄດ໋ 7 ຄູນ 21. ດຽວໄປຫາຫົວໜ້າໂຄງການກ່ອນເດີ. ນີ້ເສື້ອແດງນີ້ຫົວໜ້າໂຄງການ. ບ້ານພັກຄົນສາລາ. ສະບາຍດີ FC ອາໄທ Channel. ບ້ານພັກຈັກ 7 ຄູນ 21. ບ້ານພັກຄົນສາລາ. ມັນຊິເປັນວັດສາລາແຫຼະ. ນີ້ຫົວໜ້າໂຄງການເພິ່ນ. ຖາມປະທານ ຖາມປະທານເພິ່ນ. ນີ້ຫົວໜ້າໂຄງການເພິ່ນ. ບໍ່ເຫັນກັນ 2 ປີແລ້ວເຮົາກໍໄດ້. ຫາກວ່າກີ້ນີ້ກໍເຫັນກັນຢູ່. ຊ່ອງເພິ່ນ ຊ່ອງເພິ່ນ. ໄປໃສ? ເຮັດຫຍັງນີ້ອ້າຍ? ເຮັດບ່ອນຊົນຝົນຊົນແດດສາກ່ອນ ແລະຍັງເປັນບ່ອນຈອດລົດໄດ້. ໂອ້ ເປັນບ່ອນນັ່ງພັກໄດ້ ເປັນບ່ອນຟັງທຳກໍໄດ້. ຊິຂຸດກ່ອນບໍ່ ຫຼືຊິດຸດກ່ອນ? ຂຸດກ່ອນ. ແຖວນີ້ເຮົາຊິບໍ່ດຸດແບບໃຫຍ່ ຊິຖາງເອົາ ສະຫງວນເປັນປ່າ ໃຫ້ມັນຮົ່ມ. ພໍດີຕິດຈັກຈັ່ນເລີຍເນາະ ຈັກຈັ່ນມາອ້ອມຫຼາຍ. ແຖວນີ້ກໍມີແຕ່ຖາງອັນນີ້ຊື່ໆ ຖາງພໍບາງຕາແບບນີ້. ເອີ ແຕ່ກົກໄມ້ໃຫຍ່ຍັງຮັກສາ ບໍ່ໃຫ້ທາງອອກໄປນີ້ ມັນຈັ່ງສະບາຍ ໃຫ້ມີທາງໄປແຖວນີ້. ເຮົາຄ່ອຍເຫັນອັນນັ້ນເດ້ ຄ່ອຍເຫັນທຸລະກິດວ່າຊັ້ນຊະ ໂຄງການເຮົາ ໂຄງການ. ກໍບໍ່ດົນເນາະ. ຮະ? ກໍບໍ່ດົນແລ້ວເຮືອນໂຕນີ້ກໍເນາະ. ອາທິດໜ້ານີ້ກໍມຸງລະ. ອາທິດໜ້າກໍມຸງແຫຼະ. ໂອ້ຍ ບໍ່ທັນໄດ້ຂຸດຊ້ຳ. ເສົາກໍມີເບິດແລ້ວ. ເອົາ ທຸກຢ່າງມັນພ້ອມໝົດເດ້. ເອີ ເຈ້ແປງລາວຂຸດເກັ່ງຢູ່ດອກນີ້. ໄປຈອດແລ້ວປະມານພາຍໃນ 3 ມື້. ເອີຍ ໂຄງການໄວ. ແນ່ນອນ. ບໍ່ແມ່ນໂຄງການໄວ ເງິນໄວ ເງິນເຖິງ. ບໍ່ມີເງິນ ຕິດໜີ້ມາກ່ອນ. ໃສ່ສູດອ້າຍໂລດ. ເອີ ສູດເພິ່ນກໍມີແຕ່ຕິດໜີ້ນະ ເງິນມີດອກ ບໍ່ຈັກໄດ້ໃຊ້ເຂົາ ຕິດໜີ້ກ່ອນ. ຕິດໜີ້ກ່ອນ ເພາະວ່າ ຄັນມັນບໍ່ມີໜີ້ນະ ມື້ນີ້ຊິໄດ້ຂຸດເນາະ. ຂຸດ ຂຸດ. ເອີ ຊິໄດ້ອອກແຮງແລ້ວຂ້ອຍກໍໄດ້. ເອົາ ກໍຊິໄດ້ອອກແຮງແລ້ວ. ປາ 7 ຄູນ 21 ພຸ້ນ. ເຈົ້າ ນີ້ກໍຫ້ວຍ ຈັກວ່າເຂົ້າມານີ້ກໍຕົກຢູ່ປະມານ 700-800 ແມັດພຸ້ນບໍ່ຈັກ. ເຂົ້າມາໃນນີ້ ອໍ 400 ແມັດຮອດຫ້ວຍ ແມ່ນບໍ່? 400 ແມັດຮອດຫ້ວຍນີ້ ຂ້ອຍຮອດຫ້ວຍ ຂ້ອຍອອກມາພີ້ 300 ແມັດແທ້ໆນະ 300 ແມັດ 290 ແມັດຮອດຫ້ວຍ. ໂຄ້ງມາ ມາຮອດຂົວນີ້ ແມ່ນ 100 ປາຍແມັດ ຮອດຂົວນີ້ ກໍຖືວ່າປະມານ 400 ປາຍແມັດນະ 400 ປາຍແມັດເນາະ. ໃຜຢາກມາກໍບໍ່ໄດ້ຍາກ ມາເຫັນປະຕູຂຽວໆແລ້ວແມ່ນໂລດ. ມີສອງ ມີເອກະລັກຂອງສະເພາະໂຕລະ ສີຂຽວ ປະຕູບໍ່ຄືໃຜ. ມາຮອດກໍພໍດີ 12 ໂມງ ພໍດີບ່ອນກິນເຂົ້າເນາະ. ພໍດີມາກິນເຂົ້າເລີຍນະ ພໍດີຮອດ 12 ໂມງຫຍັງວະ. ຍັງຄັກ ສຸດຕຽມແນວ. ໂອ້ ຂ້ອຍ ຄັກອີ່ຫຼີ ເກັບພ້ອມໝົດເລີຍເວີຍ. ມັນຊິແດດເດ້ບັດນີ້ ມາພີ້ເດ້. ອັນນັ້ນໃຫ້ພໍ່ດອຍ ພໍ່ດອຍກໍໄປຖືມາ. ມັນຊິແດດເດ້ບັດນີ້ ມາທາງພີ້ລະ. ແມ່ນຫຍັງ? ວ່າຂ້ອຍຊື້ເປໃຫ້ເຈົ້າອັນນີ້ ໄປຖືມາ. ຕາເວັນຕົກເລີຍຢູ່ພີ້ເນາະ. ນີ້ເນາະ ວ່າ ໂທ້ ເຄືອລ້ານເຄືອກັນ. ສະບາຍດີ. ຊ່ອງຍັງບໍ່ໄດ້ປິວເດີ. ມີແຕ່ຄົນປິວອະ. ຄົນປິວ ຊ່ອງບໍ່ໄດ້ປິວ. ປາດ ນີ້ ໄທເພິ່ນກໍມາກິນນຳເນາະ. ນີ້ ຄົນທີ່ເຫັນ ໜ້າບູດຈ້ະເຮີ້ຍ. ຄົນສວນຂອງແທ້. ໂອ້ ພໍ່ໃບເຟີນເດ້ເນາະ ອາມິ ໄປແຕ່ໃດມາແຕ່ໃດກໍບໍ່ເຫັນມາເຮັດວຽກຢູ່ສວນ. ສະບາຍດີເນາະ. ໂອ້ ເຮົາກໍມີວຽກຢູ່ເຮືອນ. ໂອ້ ຄິດວ່າ ກຳລັງຜະລິດລົດ ຜະລິດ ຜະລິດລົດອີກແລ້ວ ຄົນງານເດ້. ພໍດີໄດ້ແກ່ເມືອໃນລົດຊິພະນະ. ເປັນຫຍັງ? ເອົາໄປເຮັດອັນ ໄຟຟ້າ ເຮັດລົດໄຟຟ້າ. ເວົ້າຄືເລີຍນະ. ບໍ່ໄດ້ຕຽມຢາງສຳຮອງມາຊ້ຳຫະ. ມາສວນຕ້ອງຕຽມຢາງສຳຮອງ ບໍ່ຢ້ານມັນຮົ່ວ ເຫັນດຸດໃໝ່ຊ້ຳ. ລົດເຮົາກໍຍັງຊິຮົ່ວ ແລ້ວ ຖ້າມາ ຖ້າກິນເຂົ້າໄດ້ນີ້ ຖ້າຈະມາ. ເອົາມາແລ້ວ. ເອົາມາໃນເຄື່ອງຂອງເຈົ້າເດີ. ຫ້ວຍ ຖ້າກິນເຂົ້າໄດ້ ເຂົ້າຊິເຮັດວຽກໄດ້. ໂອ້ ແນ່ນອນແລ້ວ ບໍ່ກິນເຂົ້າບໍ່ເຮັດວຽກນີ້ບໍ່ໄດ້ນະ. ກຳລັງມັນຕ້ອງເດີນດ້ວຍທ້ອງ. ມັນກາຍໂມງທະຫານກິນເຂົ້າແລ້ວນີ້ ທະຫານກິນເຂົ້າມີແຕ່ 11 ໂມງເຄິ່ງ ແຕ່ມັນຕົກ 2 ໂມງລະ. ທະຫານເປັນໂມງເດ້ ຊິກິນຕ້ອງໄດ້ຕີແຕ່ງ ແປ້ງໆໆ ຈັ່ງໄດ້ກິນເຂົ້າ. ຢາກເທົ່າໃດກໍອົດເອົາໄດ໋ ບໍ່ຢາກກໍຕ້ອງໄດ້ກິນ ເວລາເຂົາຕີ ບໍ່ກິນກໍບໍ່ໄດ້ເບິດອີກ. ເຮົາກິນແລ້ວແລ້ວກໍແລ້ວເນາະ. ຖືວ່າຈອກມາຄ່ະ. ໂອ້ຍ ບໍ່ໄດ້ມີແລ້ວ ບໍ່ໄດ້ໂດນຈອກມາ ກໍບໍ່ບອກບໍ່ກ່າວ. ເອົາ ບໍ່ວ່າດອກ ເຫັນວ່າກັນ ນີ້ແຫຼະ ຕັດກະຕຸກໂລດແລ້ວນີ້. ເບິ່ງປີ້ງ ເບິ່ງປີ້ງປາ ອ້າປາກພະງາບຢູ່ນີ້. ກິນແບບລຳບາກນະ ເຂົາບອກມາກິນເຂົ້າປ່າເນາະ. ໂອ້ຍ ໃຫຍ່ບໍ່ ໃຫຍ່ບໍ່? ເຂົາກໍເອົາແຕ່ໂຕບອກມາເນາະ. ມັນແດດແລ້ວນີ້ ປ່ອຍເຂົາຕັດກະຕຸກກ່ອນເດີ. ຢູ່ປ່າມັນກໍຕ້ອງແດດແຫຼະ. ຍ້າຍມາທາງນີ້ບໍ່? ມັນຈະຮົ່ມ. ຍ້າຍມາທາງນີ້ບໍ່? ບ້ານໂພນສາລາ ບ້ານໂພນສາລາ ບ້ານສາລາເພິ່ນຊິມາຢູ່ ໄປຕ້ອງກຸງມາໃສ່ເນາະ. ເຮົາຍ້າຍສະຖານທີ່ກິນເຂົ້າ ບ່ອນນັ້ນມັນແດດ. ບັນຍາກາດກໍໄດ້ແຮງອັນນີ້ເນາະ. ຂໍອະນຸຍາດໃຊ້ມືນະຄະ 5 ນິ້ວຄ່ະ. ລົມກໍບູດໆຢູ່. ປ້າ ບໍ່ໄດ້ມາເຫັນກັນ 2 ປີລະ. ໂອ້ຍ ເວີ 2 ປີແຫຼະ ແຕ່ປີ 2025 ພຸ້ນ ຈົນປີ 2026 ແລ້ວນີ້ກະ ກໍປີດຽວນະ ກໍ 2 ປີແຫຼະ. ປີກາຍນີ້ກໍບໍ່ເວົ້າເນາະ. ກໍ 2 ປີນີ້ເດ້ 25 ກັບ 26 ກໍເປັນ 2 ປີແຫຼະ. ເອົາໄປຕ້ອງກຸງມາໃສ່ດີເນາະ. ໃສ່ຫຍັງ ໃສ່ປາບໍ່ ຫຼືໃສ່ຫຍັງ? ເອົາປານີ້ນະໃສ່ນີ້. ອັນນີ້ກໍເອົາໄວ້ໃສ່ຕຳບັກຫຸ່ງເອົາ. ຢູ່ສະບາຍມາມາກແລ້ວ ຢູ່ແບບລຳບາກບ້າງ. ໃບໃຫຍ່ ເຂົ້າປ່າຄ່ະ ເຂົ້າປ່າຈິງໆ. ຕັກອອກບໍ່ນີ້ ມັນເປັນວົງຢູ່ເນາະ. ນີ້ພີ່ນ້ອງ. ອັນນີ້ໃບນີ້ຕົວເຂົາເຮັດຝາເຮືອນ. ແມ່ນນະຄ່ະ. ບໍ່ແມ່ນ ໃບສາດພຸ້ນ. ແມ່ນ ໃບສາດກໍແມ່ນ. ໃບນີ້ບໍ່ໄດ້. ຖາມຜູ້ເຄີຍເຮັດ. ໃບນີ້ເຂົາເອົາໄວ້ຫໍ່ໄວ້ເວລາກິນນ້ຳ ນ້ຳສ້າງ. ອັນນີ້ຮະ ໄມ້ກົງນີ້ເຂົາຕັກ ເຂົາເຮັດຄືກະໂອນີ້. ອັນນີ້ນະເຮັດອັນໃດ? ອັນນີ້ນະ ຕຳເທົ່າໃດ? ໃສ່ຕຳບໍ່? ມັນມີສາມຕຳ ຕຳຫຸ່ງ ຕຳໝາກແຕງ ຕຳເຂົ້າປຸ້ນ. ໂອ້ຍ ກໍເຮັດສາມຕຳແລ້ວກະ ສາມໃສ່ກັນເລີຍ. ຕຳມົ້ວແຫຼະ ສາມຕຳ. ເອົາມາລວມກັນ ເອົາມາໃສ່ ມັນມີສາມຕຳກັບຕຳມົ້ວນະ. ເຮັດຢູ່ຄູບາ. ບໍ່ເອົາໂຕນີ້ມາໃຫຍ່ໂພດ. ນີ້ ຕຳທີ່ມີນ້ຳເທົ່ານີ້. ໃສ່ເລີຍ. ຕຳໄປດີກວ່າ. ເປັນຫຍັງ? ເອົາອອກກ່ອນ ກາເຟນີ້ກະ ແຕ່ຂາວໆນີ້. ພາເຂົາມາຢູ່ໃສເນາະ? ມັນງົງ ມີທາງງົງຢູ່. ຄັກອີ່ຫຼີກ້ອງຫັ້ນເນາະ. ກ້ອງນ້ອຍໆໜຶ່ງເນາະ ມັນໝູນ ມັນໝູນເອງມັນບໍ່ຫະ? ເສດໄມ້ນ້ອຍໆ. ເອົາ ມັນໝູນທ່ຽງເອງມັນບໍ່ຫະ? ກ້ອງຫະ? ມັນໝູນຕັ້ງເອງມັນບໍ່ແລ້ວ. ຄືກັນເລີຍເນາະ ຄົນທີ່ໝູນນີ້. ຂ້ອຍລືມເອົາອັນ ຢູ່ແບບທຳມະຊາດນີ້ ເຊັດໃສ່ຖົງ ຂອງຂ້ອຍເປັນ ປາ ອາຫານເຮົາກໍຫຼາກຫຼາຍ ຂອງແທ້ກັນ ພິເສດກໍແມ່ນຕຳນີ້ແຫຼະມື້ນີ້ ເມນູເດັດ. ມາເດີ ມາເດີ ກິນເຂົ້ານຳກັນເດີ. ແນວໃດກໍແນ່ເດີມື້ນີ້ ເກືອບບຸນປາກບໍ່ມີເດ້ຫະ ກຳລັງຊິຂີ່ລົດເມືອແຫຼະ. ເລີກລວມຕອນ 11 ໂມງ ກຳລັງຊິຕິດລົດ ຍັງຊິ ກຳລັງຊິເມືອ. ເອົາ ເຮົາກິນເຂົ້າແລ້ວ ເຮົາຈະມາເບິ່ງໂຄງການຕໍ່. ເອົາເມືອແລ້ວກໍມິດ. ໂຄງການເຮົາກໍກຳນົດບໍ່ໄດ້ວ່າຊິແລ້ວມື້ໃດ ແຕ່ເຮົາມາເທື່ອໜ້າ ເຮົາຊິຖ່າຍເບິ່ງເອງ ມັນຊິເປັນແນວໃດຂັ້ນຕອນຕໍ່ໄປ. ໂຄງການຍາວນານ. ມາອີກເທື່ອໜຶ່ງແລ້ວ ມາອີກເທື່ອໜຶ່ງກໍພຸ້ນແຫຼະ ຈັກຊິຈັກປີ. ເປັນຫຼັງແລ້ວພໍດີ. ໂອ້ຍ ມັນຍັງບໍ່ຮູ້ເດ້ ຈັກຊິຈັກປີ. ມັນຕ້ອງຍາດເວລາມາເດ້ ຫາໂອກາດເວລາ. ປາດຸກ ຢູ່ປ່າມັນຕ້ອງຄື ປາເກືອຕົວະ ອີຫຍັງນະ ປາເກືອວະ. ເກືອຢ່າງດຽວ. ແຕ່ວ່າ ບັດໂຕມັນສີເຫຼືອງໆ ຄັບ ປາດຸກຫຍັງ? ປາດຸກນາ. ທາສີ. ປາດຸກນາສີເຫຼືອງຫະ. ສີມັນເຫຼືອງໆ ເລີຍ. ປາດຸກນານະຫະ. ບໍ່ ອັນນີ້ປາດຸກພັນ. ບໍ່ ປາດຸກ ປາດຸກທຳມະຊາດ. ເອີ ລູກ ເອົາບໍ່ຊື້ປາດຸກນາມາປີ້ງກິນເນາະ. ປາດຸກອັນນີ້ແຫຼະ. ຂໍອະນຸຍາດກິນເຂົ້າກ່ອນ. ປາດຸກນາ ປາດຸກນາມັນແພງ. ໂອ້ ວ່າຢູ່ມາປີ້ງເອງແລ້ວມັນນັ້ນ ຂອງທຳມະຊາດມັນຫາຍາກ. ຄັນໄປຊື້ກິນແລ້ວມັນເປັນສີເຫຼືອງໆ. ນອນຕື່ນແລ້ວຍ່າງເຂົ້າໄປເຫັນນ້ຳກົກມົກຢູ່ ໃກ້ໆ ເຮືອນນາງແປງເນາະ. ຍັງ ເຈົ້າໃສ່ກ້ອງບໍ່ເຖິງລະ ມັນເປັນກ້ອງຫຼັງ. ປິ່ນເຫຼືອງແຫຼະ. ເຫຼືອງໃນອັນນັ້ນເລີຍບໍ່? ເຂົາເຈົ້າທາສີເດ້. ເຫຼືອງຄືໝາກຫຸ່ງນີ້ແຫຼະ. ຄັກເນາະ ໄດ້ອອກກ້ອງງາມລະ. ຄັກບໍ່? ພັກເບຣກເນາະທຸກຄົນເນາະ. ມາເດີ ມາເດີ. ຂ້ອຍລະກິນໃຫ້ FC ເບິ່ງ. ກິນຈ້ະ. ມຸມມາມ ມຸມມາມ FC ເດີ ຄຳເຖົ້າ. ກິນ ເພິ່ນກິນຕອນທ່ຽງໃຫ້ FC ເບິ່ງເນາະ. ຢ່າເບິ່ງໃນຈໍໃຫຍ່ເດີທຸກຄົນເດີ. ກິນ ເພິ່ນກິນຕອນທ່ຽງໃຫ້ FC ເບິ່ງ ມັນກໍຢາກນຳແຫຼະ. ໂຢ ໄອ້ໄທເຂົ້າມາໄດ໋. ເອົາ ຄາຖ່າຍຄລິບຢູ່. ນີ້ ປັ້ນໃຫຍ່ ເອົາ ໂຈະໄວ້ກ່ອນເດີຊັ້ນເດີ ຈັ່ງຢາກນຳ. ຜູ້ໄປຕິດຕາມບັນຍາກາດຕອນເຮົາເຮັດວຽກພຸ້ນແຫຼະ. ໃຊ້ອາລັນເປັນມືກ້ອງໃຫ້. ພໍດີລະໝ່ອງນີ້ເນາະ. ຕອນນີ້ເຮົາກໍກິນເຂົ້າອີ່ມລະ ເຮົາຊິໄປຫາເຮັດວຽກກັນແລ້ວບັດນີ້. ບໍ່ມີຫຍັງເລີຍ ກໍຫຼິ້ນທີ່ດິນຫຼິ້ນແລ້ວ ບໍ່ມີກໍ ຂໍອະນຸຍາດເມືອກ່ອນເນາະຕິ. ຂໍອະນຸຍາດເມືອ ດຽວຊິໄປປ່ອຍລົມລົດ. ເຮົາກໍກິນເຂົ້າອີ່ມແລ້ວ ຕອນນີ້ເຮົາກໍຊິຂໍອະນຸຍາດເມືອກ່ອນ. ຈະຂີ່ລົດຫຍັງມາ? ລົດຈັກ. ສີຫຍັງ? ສີຟ້າ. ຄືບໍ່ເຫັນໃສ່ຢູ່ນະ? ຢ່າບອກເດີວ່າຕີນຮົ່ວ. ບໍ່ໄດ້ ບໍ່ໄດ້ມີລົດສີຟ້າ. ມັນກໍຢູ່ຫັ້ນແລ້ວ ມັນຊິໄປໃສ? ມີກໍຊິເອົາລົດເກັງເມືອແລ້ວ. ຂັບເປັນບໍ່ລະ? ບໍ່ເປັນກໍຊຸກເອົາ. ມັກຕົວໃດເລືອກເອົາ. ສອນແລ້ວ ກຳລັງເພິ່ນຊິຄອບເມືອເອົາພ້າມາໃຫ້ລະ. ມັກຕົວໃດເລືອກເອົາ ອາວຸດ. ມັກຕົວໃດເລືອກເອົາ ອາວຸດ. ເອົາຕົວນີ້ແຫຼະ ຕົວຍາວມັນສ່ຽງ ຂວາງໄປຂວາງມາໄປເກາະເອົາເຮັດຈັ່ງໃດ ຄ່ອຍໆພັນເອົາ. ເຮົາໄດ້ອາຊີບໃໝ່ລະ ວຽກນອກບ້ານ ຖາງປ່າ. ບໍ່ຄັກ ອາມີເອີຍ ແຕ່ກະຖາງໄດ້ຜ່ານະ. ໂອ້ ເຮົາພັນກົກແບບນີ້ເດ້. ຢູ່ຫັ້ນນັ້ນ ໄອ້ຕີນ້ອຍລາວຊື້ກັນລະເທື່ອ ຜ້າ ເຮົາຈື່ໄດ້ວ່າຜ້າ ມີເຈົ້າ ວ່າຊິກິນເຂົ້າລ້າໆ ບໍ່ໄດ້ກິນເຂົ້າລ້າໆເນາະ ມາເຮັດວຽກຄືເກົ່າ. ບອກໃຫ້ມາເບິ່ງສວນ ເພິ່ນມາເຮັດວຽກ. ຕອນບອກວ່າ ມາກິນເຂົ້ານຳກັນເດີ ເວົ້າບໍ່ສຸດນະ. ນີ້ບໍ່ທັນໄດ້ກິນ ບໍ່ທັນໄດ້ກິນເຂົ້າຊ້ຳ ໂທມາກໍໄດ້. ມາກິນເຂົ້ານຳກັນເດີ ເອົາຜ້າໃຫ້ບໍ່? ເມືອເອົາຜ້າຢູ່ເຊໂນກ່ອນເດີ ເມືອເອົາຜ້າຢູ່ເຊໂນກ່ອນ. ຜ້າຕົວນີ້ບໍ່ຄັກ. ຢູ່ເຮືອນຖິ້ມແຕ່ດົນລະ ຢູ່ເຮືອນຖິ້ມແຕ່ດົນລະ ຜ້ານີ້ນະ. ບໍ່ເຂົ້າບໍ່? ຊື້ໃໝ່ໆເດີ. ຊື້ໃໝ່ມັນກໍບໍ່ເຂົ້າເດ້ ບໍ່ໄດ້ຜົນ. ໂອ້ ຄິດຮອດລູກນ້ອງເດ້ຕອນເຮັດວຽກ. ປ້າເອົາໄວ້ບໍ່ຕົ້ນແບບນີ້ ອອກເລີຍບໍ່? ເອົາເລີຍ ອອກເລີຍຕົວນັ້ນນະ. ອອກເບິດຫັ້ນ ເນາະ. ອອກເບິດຫັ້ນ. ຮະ ເອົາອອກບໍ່ນີ້ກະ? ບໍ່ ເອົາໂຕອັນຊ່ຳນີ້ກ່ອນ. ເຮົາຢ້ານເຈົ້າຕັດບໍ່ໄດ້ ບໍ່ຫຍັງດອກ. ໂອ້ຍ ເຂົ້າກັນເດີ. ຈັກສະຕິນກໍມີ ຕັດເອົາແຕ່ໂຕນ້ອຍໆຫັ້ນ. ໂຕໃຫຍ່ໆ ແລ້ວຈະຫັ້ນ ຈັກເສຍນັ້ນ ເອົາໂຕນ້ອຍໆເດີ ໂຕໃຫຍ່ເຈົ້າບໍ່ຕັດກໍຢ່າ. ນີ້ຄືປັກຕົ້ນໃຫຍ່ ຖ່າຍໄປບໍ່ອື່ນນີ້ແມ່ນມັນດຸໂພດໄດ໋ ຖ່າຍກ້ອງ. ຄັນກ້ອງປິ່ນໃສ່ແລ້ວເຮັດເອົາ ເຮັດເອົາ ມັນກໍເຮັດເທ່ເຮັດວ່າເບິດ. ເຈົ້າປິ່ນໃສ່ຢູ່ນີ້ກໍເບິດແຮງກ່ອນລະຕິ. ຕາຍແລ້ວ ບໍ່ມີສະຄຣິບໃຫ້ເລີຍເວີຍ ແນວບໍ່ມີສະຄຣິບໃຫ້ເວີຍ. ຖ່າຍໄປທາງໃໝ່ ຖ່າຍໄປໃສ່ ມັນຈະຄຽດຄືມືຢູ່ແລ້ວ. ໂອ້ ມີໂອນຊາອີກເນາະ ໂອນຊາທຳມະຊາດ. ເຮີ້ຍ ຂ້ອຍຄວາມມາດູ ເຫັນບໍ່ ຈົບແທ້ໆໄດ້. ແມ່ນ ເອົາໄວ້ໂດຍສະເພາະເດີ ບໍ່ໄດ້ຕັດຖິ້ມເດີນີ້ເດີ. ໂອນຊາທຳມະຊາດ. ບອກພໍ່ແມ່ ບອກໃຫ້ອັນນັ້ນ ຊຸດກໍບໍ່ທັນໄດ້ປ່ຽນ ເອົາໄວ້ອັນ ຜ້າຂະບົງຫັ້ນນະ ຜ້າອັນ ບໍ່ເຫັນເຂົ້າ ບໍ່ເຫັນກັນເລີຍ. ໂອ້ ເຂົ້າແລ້ວຈະເປັນແລ້ວ ຊຸດກໍບໍ່ຕ້ອງປ່ຽນອີກນະ ບໍ່ປ່ຽນເລີຍ. ຜ້າກະ ທີ່ຈຳເປັນອັນນີ້ຫັ້ນ ຍ້ອນຊິຢືມຜ້າເຂົາເຈົ້າໄດ໋ ຜ້າ ແມ່ນທາງ ປານດົງ ເອົາເບິດ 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 ບໍ່ທັນມີປະກັນໄພຊີວິດ. ເສື້ອຕົວນີ້ເອົາອອກເດີ ເສຍໄວ້ ຖືກລະເບີດເດີຈ້າ ໂອ້ຍ ໄດ້ຫົວຍ້ອນນະ. ທຸກຄົນ ອັນນີ້ຄຸມງານເນາະ ນັກຄົ້ນຄວ້າ ເບິ່ງ ເຮົາຊິໄປເອົາຜ້າຢູ່ລົດໃຫ້ ເຮົາເຫັນຜ້າອັນໜຶ່ງຢູ່ລົດເຮົາ. ຫຼັງຈາກກິນເຂົ້າແລ້ວເນາະ ເຮົາກໍໃຊ້ງານກ່ອນເດີ ໃຊ້ງານກ່ອນຈັ່ງເມືອ. ບໍ່ ກ່ອນຊິໄປເອົາກໍຖ່າຍກ່ອນ. ໃສ່ຮອດຈັກໂມງ? ປະມານມື້ອື່ນເຊົ້າຈັ່ງເມືອ ມີແອງໂທນຳຢູ່ລະວະ. ຈະແມ່ນງາມຕິ ລຸກພຸ້ນ ຢູ່ຜູ້ດຽວເພິ່ນນະ ເຮັດໄດ໋ ຍັງຄາກົ້ນຢູ່. ນະ ມາສະຫຼຸບງານກ່ອນບັດນີ້ ຕອນນີ້ກໍໄດ້ເວລາ 3-4 ໂມງລະ ເຮົາເລີ່ມເຮັດກັນ 1 ໂມງ ມາເບິ່ງຜົນງານເຮົາຜູ້ດຽວພຸ້ນ ຜົນງານຂອງທະຫານເຮັດລະແປນເບິດແລ້ວນະ ຊ່ວງເຮົາມານີ້ຍັງຫາບ່ອນກິນເຂົ້າບໍ່ມີ ດຽວນີ້ແປນເບິດລະ. ຕອນນີ້ຫົວໜ້າເພິ່ນກຳລັງ ລາວພາເລາະເບິ່ງໂຄງການ. ຂ້ອຍກັບກ່ອນເດີ ບັດນີ້ເດີ ຄ່ຳແລ້ວເດີ ມີຫຍັງກະຈັກໂທຫາໃຊ້ບໍລິການໃໝ່ ເບີກະທ້າຍ 41 ໃຊ້ບໍລິການໃໝ່. ຕອນນີ້ເພິ່ນກຳລັງເຮັດໂຄງການໃໝ່ ຄ່ຳແລ້ວ ເຮົາກໍຊິໄດ້ກັບເມືອເຊໂນ ບໍ່ໄດ້ເດີນທາງໄກເຕີບ. ໃຈທີ່ຊ່ວຍ ຫຼືວ່າມີສ່ວນຮ່ວມນຳຢູ່ ພຸ້ນແຫຼະ ອີກປະມານ ບໍ່ຮູ້ວ່າ 4-5 ມື້ ຫຼື 4-5 ເດືອນ 4-5 ປີ ເຮົາຈັ່ງມາເຈີກັນໃໝ່. ບໍ່ວ່າດອກ ເຫັນວ່າກໍໄດ້ ເຮົາຈະມາເບິ່ງໂຄງການໃໝ່ ບາງທີ 4-5 ມື້ອາດຈະແລ້ວກໍມີ ຊ້າສຸດບໍ່ໃຫ້ເກີນ 2 ເດືອນ. ກັບກ່ອນເດີເຈ້ແປ້ງເດີ ບາຍບາຍກ້ອງແດ່ ບາຍບາຍກັນເດີ ກັບປ່າກ່ອນ. ຂອບໃຈເດີ ທີ່ມາຊ່ວຍເດີ ມື້ໜ້າມາອີກ ມື້ໜ້າມາໃໝ່ ມື້ໜ້າມາໃໝ່ ມາໃໝ່ ເອົາຈົນແລ້ວພຸ້ນແຫຼະ ຊິພາໄປເພີນມາຖາງປ່າຊ່ອຍ ເອົາທັນວາມາຫຼິ້ນ.